ວ່າຈັກມື້ ເພິ່ນວ່າເພິ່ນກຳລັງຫາເສົາ ເພິ່ນສັ່ງເຂົາເດ້ ຫາເສົາໃຫ້ເພິ່ນວ່າ ເສົາໄມ້ເນາະ. ແມ່ນ ເອົາເສົາໄມ້ນີ້ແຫຼະ. ທາງຂ້ອຍເພິ່ນນັ້ນມີເສົາໄມ້ ຂ້ອຍເຫັນບ່າວແສນເພິ່ນແຈ້ງໄປ ເພິ່ນມີສອງເສົາ ເພິ່ນວ່າ ເສົາຕໍ່ນະ. ພໍດີທາງຂ້ອຍກໍເລີຍຊິຊື້ເພີ່ມເປັນສີ່ເສົາ ບັດນີ້ເປັນຫົກ ທັງຂອງບ່າວແສນ ໄດ້ 4 ແມັດ ແມ່ນ ເພື່ອຝັງດິນ. ໂອ້ ເພິ່ນຊິເອົາຂຶ້ນເພື່ອກໍ່ແອວມັນແບບນີ້ບໍ່? ນັ້ນແຫຼະ ໂອ້ ເພື່ອໃຫ້ແບບ ໂອ້ ນີ້ເດ້ ນີ້ເດ້ ໂອ້ ເຫັນແລ້ວ. ໂອ້ ເປັນເຮືອນສອງຊັ້ນ ນີ້ກໍງາມຢູ່ເດ້ເນາະ. ລັກສະນະແບບນີ້ແຫຼະ. ງາມບໍ່ເບີຍ? ຮະ ງາມຢູ່. ງາມບໍ່? ຍັງໄດ້ຍິນຢູ່ຈຸກຢູ່ນີ້ ມັນເຮັດຄືກັບມີຫຍັງແທງໃສ່ ແບບຈັກກະລິກເລີຍ. ແມ່ນ. ມີຄົນເຫັນຢູ່ບໍ່? ເຮົາໂຄ້ງລົດຖີບເອົາໄວ້ເລີຍ. ນັ້ນແຫຼະ ໂຕເຂົາຂີ່ໄວເຮີ້ຍ. ບໍ່ໄດ້ແຫຼະ ໃຜເຫັນ? ເຂົາເຈົ້າຢູ່ຮ້ານ ຮ້ານຄ້ານະ. ເຂົາບໍ່ວ່າເຈັບບໍ່? ເຂົາບໍ່ວ່າບໍ່? ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນອີກແລ້ວກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ແວ່ມາຫາທາງນ້ອງອາເບີຍກ່ອນພີ່ນ້ອງເອີຍ ເພາະວ່າໃກ້ຊິຮອດບຸນບັ້ງໄຟບ້ານສາວບຸນແລ້ວເນາະ. ເພາະວ່າຊ່ວງບຸນນີ້ສາວບຸນອາດຊິໄດ້ພັກສອງມື້. ມື້ນີ້ກໍມາຮອດຈອດເຖິງພີ່ນ້ອງເອີຍ ຄືງຽບແທ້ມື້ນີ້ ບໍ່ມີໃຜມາບໍ່ເນາະ. ສາວບຸນມາຮອດຕອນນີ້ກໍເວລາ ເບິ່ງກ່ອນ ຕອນນີ້ກໍສາວບຸນມາຮອດພໍດີທ່ຽງເຄິ່ງພີ່ນ້ອງເນາະ ທ່ຽງເຄິ່ງ. ສາວບຸນອອກແຕ່ບ້ານ 9 ໂມງ ສາວບຸນອອກແຕ່ບ້ານ 9 ໂມງ 10 11 12 ພໍດີ 3 ຊົ່ວໂມງເຄິ່ງມາຮອດພີ້. ເພາະວ່າອອກຈາກບ້ານເນາະ ອອກແຕ່ບ້ານຮອດເຊໂນກໍປະມານ ເພາະວ່າທາງມັນນັ້ນແດ່ ກໍປະມານເຄິ່ງຊົ່ວໂມງ. ພໍດີສາວບຸນກໍອອກມາຊື້ຂອງມາໃຫ້ນ້ອງເພິ່ນ ພີ່ນ້ອງເອີຍ. ສາວບຸນຊື້ກະຊາມອັນນີ້ມາໃຫ້ທາງນ້ອງເພິ່ນ ເພິ່ນມາເຂົ້າ ເພິ່ນມາໃສ່ຄຸ ກໍຊື້ຕະກ້າອັນນີ້ກ່ອນມາໄວ້ໃຫ້ໃສ່ຖ້ວຍໃສ່ຫຍັງຫັ້ນແຫຼະ ເພາະວ່າຖ້າວ່າເຮົາຊື້ມາ ເຮືອນນ້ອງເພິ່ນກໍຫອມແດ່. ຊື້ສອງອັນມາໄວ້ໃຫ້ໃສ່ຖ້ວຍໃສ່ບ່ວງ ກັບກະຊາມມາໄວ້ມາເຂົ້າ ກັບຊື້ເອົາກະໂຕກນີ້ພໍໄດ້ມາໂຕ່ງກິນເນາະ. ສາວບຸນກໍຊື້ມາອັນນີ້ແຫຼະມາໃຫ້ນ້ອງເພິ່ນມື້ນີ້ ກໍເປັນ ສາວບຸນກໍເອົາເງິນທາງເອື້ອຍເພິ່ນເນາະ ທາງເອື້ອຍພອນເພິ່ນຫັ້ນແຫຼະຊື້ມາ ເພາະວ່າອັນນີ້ສາວບຸນກໍ ເພາະວ່າອີ່ຕົນນ້ອງເພິ່ນ ກໍເລີຍວ່າເອົາເງິນຂອງເອື້ອຍເພິ່ນຊື້ໄປໃຫ້ນ້ອງກ່ອນເນາະ. ມື້ນີ້ມາຮອດເດີເນາະ. ກ່ອນອື່ນຂອບບຸນຂອບຄຸນໄປທາງເອື້ອຍເພິ່ນຫຼາຍໆ ທີ່ໄວ້ວາງໃຈເນາະ. ມື້ນີ້ກໍນັດກັບທາງນາຍບ້ານເພິ່ນແດ່ ມື້ນີ້ວ່າຊິມາຈ່າຍເງິນໃຫ້ເພິ່ນ ໃຫ້ໄປຊື້ກົງເຕີ ພີ່ນ້ອງເອີຍ. ສາວບຸນໄດ້ໂທຄຸຍແລ້ວ ມື້ວານນີ້ສາວບຸນມາເພິ່ນບໍ່ຢູ່ ມື້ວານນີ້ ມື້ນີ້ກໍຄຸຍກັນ ນັດກັນກັບທາງນາຍບ້ານເພິ່ນ. ຕອນນີ້ເພິ່ນກໍສັ່ງເສົາຢູ່ ເພິ່ນວ່າໃຫ້ເຂົາຫາຫຼັກເສົາມາໃຫ້ ແລ້ວຈັ່ງຊິມາເຮັດ. ເພິ່ນກໍເລີຍວ່າຊິເອົາເງິນໃຫ້ເຄິ່ງໜຶ່ງກ່ອນ ເພື່ອໄປຊື້ກົງຕອກກົງເຕີມາໃຫ້ເນາະ. ມື້ນີ້ກໍມາຮອດມາເຖິງແລ້ວ ຂອບບຸນຂອບຄຸນທຸກໆຄົນທີ່ຄອຍຕິດຕາມ ແລ້ວກໍໃຫ້ກຳລັງໃຈສາວບຸນເດີເນາະ. ຂອບບຸນຂອບຄຸນຫຼາຍໆ. ຖ້າວ່າສາວບຸນມາເວົ້າຜິດພາດປະການໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ. ມາຮອດແລ້ວພີ່ນ້ອງເອີຍ. ຝົນຊິຕົກອີກບໍ່ມື້ນີ້ເນາະ? ມື້ວານນີ້ສຽງຟ້າດັງຕະລຸ້ມຕຸ້ມຕັ້ມແທ້ມື້ວານນີ້. ເອົ້າ ແມງຫຍັງເດ້ອັນນີ້? ສຽງຟ້າ ເອົ້າ ສຽງຟ້າດັງມື້ວານນີ້ ມື້ນີ້ກໍຄືຝົນຊິຕົກເດ້ພີ່ນ້ອງເອີຍ. ດຽວເຂົ້າໄປກ່ອນ. ເມັດອອນຊອນແທ້ມື້ນີ້ ທາງທີ່ບ່າວແກ້ວເປັນຈັ່ງໃດເດ້ເນາະ? ເຂົ້າໄປຫາທາງນ້ອງອາເບີຍກ່ອນ ຢູ່ບໍ່? ຄືວ່າເມັດອອນຊອນແທ້. ລົດບ່າວພອນເດ້ນີ້ ຢູ່ນີ້ເນາະ. ມານີ້ສະອອນແຕ່ຮັງມົດແດງແດ່. ບ່າວພອນກິນເປັນຢູ່ບໍ່ເຈົ້າ? ກິນເປັນ. ບໍ່? ກິນເປັນ. ຢ້ານວ່າຄືນ້ອງອາເວີຍກິນບໍ່ເປັນແດ່ ແລ້ວໄຂ່ມົດແດງນີ້ ເຄີຍກິນແຕ່ໄຂ່ມົດດຳ. ເອົາ ສະບາຍດີເດີ ສະບາຍດີ. ໂອ້ ຕັດຜົມຊົງໃໝ່ບໍ່ນີ້? ໄປໃສເບິດມື້ນີ້? ຄືຍັງແຕ່ບ່າວພອນກັບອາເວີຍມື້ນີ້. ໄປຫາກິນເຂົ້າຢູ່ພຸ້ນ ຮ້ານເຝີ. ເມືອເບິດລະບໍ່ ຂ້ອຍວ່າ. ໄປກິນເຝີ. ເປັນຈັ່ງໃດຊະ ເດີມບໍ່ແກ້ວຈ່າຍເງິນຮຽບຮ້ອຍລະບໍ່? ເລື່ອງພໍ່ແກ້ວນະ ເຈົ້າຂອງທີ່ດິນເພິ່ນບໍ່ວ່າງ ເພາະວ່າເພິ່ນໄປຫາງົວເພິ່ນ. ໂອ້ ເພາະວ່າມື້ວານນີ້ຟ້າດັງແຕກ ແລ້ວເພິ່ນກໍ ງົວເພິ່ນແລ່ນເຂົ້າດົງເຂົ້າປ່ານັ້ນນະ. ທີແລກກໍນັດກັນມື້ນີ້. ແລ້ວບາງທ່ານກໍບອກວ່າມື້ນີ້ເປັນມື້ດັບ ກໍເລີຍບໍ່ຢາກໃຫ້ຊື້. ມັນກໍເລີຍແບບພໍດີເໝາະເຈາະກັນເລີຍນະນະ. ເອົາ ແນວໃດກໍໄດ້ເບິດເນາະ. ແມ່ນໆ. ຂໍແຕ່ພຽບພ້ອມເນາະ ໃຫ້ເພິ່ນພ້ອມກ່ອນ. ຈັ່ງໃດ ມື້ດັບກໍຄົນກໍບໍ່ຢາກໃຫ້ຊື້ດິນອີ່ຫຍັງປະມານນີ້ນະ. ກໍແມ່ນຢູ່ ກໍແມ່ນຢູ່. ເປັນຈັ່ງໃດອັນນີ້ ເບີຍ? ເອົາຢູ່ເນາະ ນ້ອງ ເຮັດຫຍັງນະ ເປັນຫຍັງນະ? ເປັນແນວໃດ ຄືວ່ານັ່ງກົ້ມເບິ່ງແຕ່ໂທລະສັບແທ້? ເປັ່ງສຽງດູ ບ່າວພອນ. ເປັນຫຍັງ? ຮະ? ບໍ່ນາ ຜິດປົກກະຕິນະ ວັນສິນບໍ່ຈັກດອກມື້ນີ້ ບ່າວພອນ. ວານນີ້ອາລົມດີເບິດມື້ ມື້ນີ້ພັດສົງໄສເດີ ມື້ນີ້ວັນສິນ. ເປັນບາງຊ່ວງໄດ໋ນ້ອງເບີຍ. ບໍ່? ມື້ຢາກຫົວແລ້ວກໍຫົວ. ມື້ຢາກອາລົມເສົ້າກໍເສົ້າ ເປັນຕາມອາລົມຂອງເພິ່ນ. ບໍ່? ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ເພິ່ນນະກິນແລ້ວ ທາງນ້ອງ. ຊຸມເຈົ້າຍັງບໍ່ໄດ້ກິນ? ຍັງບໍ່ທັນໄດ້ຢາ. ເປັນໄດ້ເລື່ອງໄຟເພິ່ນ ໄປຮອດສາຍຂັ້ນໄດ້ແລ້ວ? ໄຟນະ ເພິ່ນວ່າ ເພິ່ນກຳລັງສັ່ງເສົາຢູ່ເພິ່ນນະ. ເພິ່ນກຳລັງສັ່ງເສົາ ອັນ ແຕ່ວ່າເງິນຈ່າຍເພິ່ນແລ້ວບໍ່? ເພິ່ນຢາກໄດ້ເຄິ່ງໜຶ່ງ ຂ້ອຍວ່າຊິມາຈ່າຍມື້ນີ້ແຫຼະ. ຂ້ອຍວ່າຊິມາຈ່າຍເພິ່ນມື້ນີ້ ເພິ່ນວ່າເພິ່ນຊິເອົາໄປຊື້ກົງເຕີ. ເພິ່ນກຳລັງອັນສັ່ງເສົາ ເພິ່ນວ່າ ເຂົາກຳລັງຫາເສົາໃຫ້ຢູ່ ລາວວ່າ. ລາວເວົ້ານະ. ເພິ່ນກະຊິເອົາມາໄວໆນີ້ແຫຼະ. ກໍອີກສອງສາມມື້ເນາະ. ເຮົາກະຍັງໃຫ້ຄຳຕອບບໍ່ໄດ້ວ່າຈັກມື້ ເພິ່ນວ່າເພິ່ນກຳລັງຫາເສົາ ເພິ່ນສັ່ງເຂົາເດ້. ຫາເສົາໃຫ້ເພິ່ນວ່າ. ເສົາໄມ້ເນາະ. ແມ່ນ ເອົາເສົາໄມ້ນີ້ແຫຼະ. ໂອ້ ເສົາແນວອື່ນບໍ່ ເງິນບໍ່ພໍໃດ. ແມ່ນ ເສົາແພງນະ ຄືຈັ່ງວ່າ 4 ລ້ານ ເສົາໄຟ. ແມ່ນ ຄັນເສົາເຫຼັກກະເສົາລະພັນກວ່າເນາະ. ບໍ່ໄຫວ. ເຫຼັກກະມັນບໍ່ຢາກອັນນັ້ນປານໃດ ເສົາໄມ້ດີກວ່າ. ແມ່ນຫັ້ນແຫຼະ. ເຫຼັກໄປຝັງດິນມັນກໍເຂົ້າຂີ້ໝ້ຽງຄືເກົ່າ. ແມ່ນ ແມ່ນຢູ່ ເພິ່ນວ່າເພິ່ນຊິເອົາເສົາໄມ້ເພິ່ນນະ. ເພິ່ນກໍສັ່ງເສົາແລ້ວເພິ່ນນະ. ຍັງບໍ່ເຫິງດອກເນາະ. ກໍຊິໃນໄວໆນີ້ແຫຼະ. ແມ່ນ ກໍຊິບໍ່ເຫິງດອກ ເພິ່ນກໍຖ້າເອົາເງິນໃຫ້ເພິ່ນແລ້ວ ອົງເຕີເພິ່ນກໍຊິໄປ ເພິ່ນຊິໄປເອົາສຳລອງມາກ່ອນເດ້. ເພາະວ່າໂຕນັ້ນຕ້ອງລໍສຳມະໂນກ່ອນ ວ່າຄັນມີແລ້ວໃຫ້ເພິ່ນຖ່າຍຮູບເອົາເນາະ ບ່າວພອນເນາະ ຖ່າຍຮູບສຳມະໂນນຳແມ່ລາວນະ ຖ້າວ່າມີລາຍຊື່ລາວນະ ແລ້ວໃຫ້ເຂົາເຈົ້າສົ່ງມາໃຫ້ ຝາກມາໃຫ້ນະ ໄປກັອບປີ້ເອົານະ. ຢ້ານບໍ່ມີດອກ ຊື່ເພິ່ນນຳແມ່. ນັ້ນແຫຼະ ຂ້ອຍຍັງວ່າເພິ່ນນະຖ່າຍມາຢູ່ ມັນມົວໆ. ພໍດີອັນບ່າວພອນເດ້ ກັບທາງຜູ້ໃຫຍ່ທາງຂ້ອຍເພິ່ນອັນມີເສົາໄມ້ ຂ້ອຍເຫັນບ່າວແສນເພິ່ນແຈ້ງໄປ ເພິ່ນມີສອງເສົາ ເພິ່ນວ່າ ເສົາຕໍ່ນະ. ພໍດີທາງຂ້ອຍກໍເລີຍຊິຊື້ເພີ່ມເປັນສີ່ເສົາ ບັດນີ້ເປັນຫົກ ທັງຂອງບ່າວແສນ ເສົາຕໍ່ ເສົາຂອງບ້ານຂອງນ້ອງ. ແມ່ນ ແມ່ນ ຂ້ອຍແຈ້ງໄປແລ້ວມື້ເຊົ້ານີ້. ຄົນແນວນີ້ບໍ່? ຄົນແບບນີ້ ເຈົ້າຢູ່ໃກ້ເຈົ້າກໍຈົກຊ່ວງລາວແດ່ ໃຫ້ລາວຕື່ນຫາ ຕອນນີ້ລາວຍັງນັ່ງຫຼັບຢູ່. ເພິ່ນກໍຢາກໄດ້ຢູ່. ອັນນີ້ກໍປວກຂຶ້ນແລ້ວ ກະທ່ອມເພິ່ນກໍໄດ້. ແມ່ນບໍ່? ປີໜ້ານີ້ກໍນີ້ ໄດ້ຫາແຂະ ພໍດີມັນມີອັນເສົາໄມ້ ແລ້ວກໍຢູ່ພີ້ຈັກເຂົາຂາຍເທົ່າໃດເນາະ ເສົາຕໍ່. ຈາກທີ່ເຄີຍສັ່ງນະ ສາມ ອັນນີ້ຈັກແມັດອັນນີ້? ອັນນີ້ 2 ແມັດ. ຄັນເສົາຕໍ່ນີ້ກໍ 3 ແມັດເນາະ ພໍເນາະ. ຕ້ອງ ເສົາຕໍ່ 3 ແມັດຂຶ້ນໄປນັ້ນແຫຼະ. ແມ່ນ 3 ແມັດ ເພື່ອຕົງເພື່ອຕັດ. ອັນເສົາດິນເດ້ ບ່າວຫຼ້າເພິ່ນໄດ້ສັ່ງແລ້ວບໍ່? ເພິ່ນກຳລັງຊິໄປສັ່ງໃນໄວໆນີ້ແຫຼະ. ຈັກຕົ້ນໜຶ່ງເທົ່າໃດເນາະ ເສົາດິນເນາະ? ເສົາດິນປະມານຕົ້ນພັນກວ່າບາດ. ເສົາດິນເພິ່ນກໍຊິເອົາປະມານ 2 ແມັດ 50 ບໍ? ບໍ່ຮອດ ເສົາດິນປະມານ 3 ແມັດກວ່າໆ ຫຼື 4 ແມັດ ແມ່ນ ເພື່ອຝັງດິນ. ໂອ້ ເພິ່ນຊິເອົາຂຶ້ນເພື່ອກໍ່ແອວມັນແບບນີ້ບໍ? ນັ້ນແຫຼະ. ໂອ້ ເພື່ອໃຫ້ແບບຕາລ່າງເປັນບ່ອນນັ່ງຫຼິ້ນຫັ້ນນະ. ແຕ່ທາງເຈົ້ານີ້ມີເສົາຕໍ່ທາງເທິງເນາະ. ແມ່ນ ສີ່ອັນ. ແມ່ນ ເພາະວ່າຂ້ອຍເຫັນບ່າວແສນເວົ້ານຳເຈົ້າແມ່ນບໍ່ເບີຍວານນີ້ ມີສອງຕົ້ນແມ່ນບໍ່? ອໍ ຖ້າວ່າມີໃຜຖາມເດີເບີຍ ເຈົ້າກໍຕອບເພິ່ນວ່າ ມີໃຜມາເວົ້າຫຍັງແດ່ ມາແຈ້ງແດ່ ເຈົ້າກໍເວົ້າວ່າ ເຫັນເພິ່ນເວົ້າວ່າ ເສົາໄມ້ກໍມີແລ້ວ ມີແລ້ວເນາະ ທັງແມ່ບຸນແດ່ ທັງບ່າວແສນແດ່ ວ່າຊີ້. ແລ້ວກໍເສົາດິນນະ ທັງບ່າວຫຼ້າເນາະ. ແມ່ນໆ ເຈົ້າກໍຖ້າວ່າມີຜູ້ໃດມາຖາມເນາະ ບ່າວພອນເນາະ. ແມ່ນ ແລະບັດນີ້ຢ່າງອື່ນກໍ ຢ່າງອື່ນກໍຍັງບໍ່ທັນໄດ້ມີໄດ໋ ຊຸມຂ້ອຍກໍໄດ້. ແມ່ນບໍ່? ເຫັນແຕ່ທາງບ່າວແສນນະ ມີຫຼັງຄາເນາະ ລາວເວົ້າ ມີແຕ່ສັງກະສີເນາະ. ແມ່ນ ແຕ່ວ່າ ແມ່ນບໍ່ ເບີຍ ລາວເວົ້າຊິບໍ່ວານນີ້? ຈັກ ມີແຕ່ສັງກະສີແຫຼະ ບ່າວແສນຍິນຢູ່ ກັບເສົາສອງຕົ້ນເນາະ ລາວມາເວົ້າມື້ວານນີ້ ຕາມທີ່ຂ້ອຍໄດ້ຍິນນະ. ແຕ່ວ່າຕັ້ງນີ້ກໍບໍ່ເກີນອີກໜຶ່ງມື້ສອງມື້ ຄືວ່າແລ້ວ ເພື່ອສັ່ງເສົາ ບໍ່ຕ້ອງໄປສັ່ງເພື່ອເຂົາເຈົ້າເທອີກເດ້. ເຂົາບໍ່ໄດ້ເທໄວ້ບໍ່? ເຮົາກໍຕ້ອງສັ່ງແຕ່ເນີນໆ ດຽວມັນຝົນຕົກແລ້ວມັນລຳບາກເດ້. ຍາກ ແມ່ນແຫຼະ. ທາງໄປມາຍາກ ຂ້ອຍນີ້ແຫຼະຊິມາຍາກ ຂ້ອຍກໍສັ່ງເສົາໄມ້ ມີແຕ່ຊິສັ່ງເສົາໄມ້ແລ້ວຂ້ອຍ ຄັນຂ້ອຍມີແລ້ວຂ້ອຍຊິສັ່ງເລີຍ ແລ້ວຂ້ອຍຈະເງິນເບິດ. ສັ່ງມາໄວ້ເລີຍກໍໄດ້. ເຮົາຊິສັ່ງນຳໃຜດີເນາະ? ສັ່ງນຳອັນຜູ້ທີ່ອັນເສົານ້ຳບາດານກໍໄດ້. ແມ່ນບໍ່? ເຈົ້າຈະມີເບີໂທລາວຢູ່ບໍ່? ບໍ່ມີນະ ມີແຕ່ໄປຫາລາວຢູ່ເຮືອນພຸ້ນແຫຼະ. ດຽວຂ້ອຍຊິບອກລາວໃຫ້. ປະມານຫົກຕົ້ນບໍ່? ສີ່ ສາມຂອງຂ້ອຍກັບທາງຂອງບ່າວແສນກໍເປັນຫົກ. ຫຼືວ່າມາພ້ອມຫົກໂລດເນາະ. ແມ່ນ ກໍຕ້ອງແບບນັ້ນແຫຼະແນວມັນ. ມີແຕ່ລາວນີ້ບໍ່ຫານະ ຫຼືວ່າມີຄົນອື່ນນຳບໍ່? ຄົນອື່ນກໍມີຄືກັນ. ເຮົາກໍຕ້ອງຖາມວ່າຜູ້ໃດມັນຊິໄດ້ງ່າຍຫັ້ນນະ. ຜູ້ໃດຊິໄດ້ໄວ ບໍ່? ແມ່ນແບບວ່າຂ້ອຍນະ ຄັນວ່າໄດ້ແລ້ວຂ້ອຍຢາກສັ່ງໂລດໄດ໋ ເພາະວ່າຖືເງິນໄວ້ດົນແລ້ວຂ້ອຍຢ້ານມັນເບິດ. ອໍ ແນວນີ້ແບບວ່າ ຄືວ່າຜູ້ທີ່ເພິ່ນເຮັດອັນນີ້ເດ້ ເຈົ້າກໍລືມ ເພິ່ນບອກຜູ້ເພິ່ນເຮັດກະຕ໊ອບຕອກມາໃຫ້ນ້ອງ. ແມ່ນໆ. ໂອ້ ດຽວຊິສັ່ງນຳເພິ່ນກໍໄດ້ ນຳຜູ້ນີ້ກໍໄດ້. ໃຫ້ ຫຼືວ່າຂໍເບີໂທເພິ່ນກໍໄດ້ ແລ້ວກໍມື້ ຫຼືວ່າເຂົາເຈົ້າຮູ້ກໍເອີ້ນເພິ່ນມາດຽວນີ້ກໍໄດ້ ເຮົາຊິໄດ້ຖາມເພິ່ນໂລດ. ເຮົາຢາກຮູ້ວ່າ ແຕ່ວ່າເຮືອນເພິ່ນຢູ່ໃນນີ້ໄດ໋ ຈຸດສຸມນີ້ໄດ໋. ເຮົາຊິໄດ້ຮູ້ວ່າແຕ່ນຳແຕ່ລະຄົນນີ້ ຂອງໃຜຖືກ ຂອງໃຜແພງກວ່າກັນ ອໍ ປະມານນີ້ນະ. ເຮົາກໍຢາກຮູ້ວ່າແຕ່ລະຄົນມັນຊິຂາຍຄືກັນບໍ່ຫັ້ນນະ. ແລ້ວເຮົາກໍຢາກຮູ້ວ່າ ເຮົາກໍຊິເອົາມາ ເພາະວ່າເສົາເທິງໆມັນນີ້ກໍຢ່າງໜ້ອຍກໍເອົາ 3 ແມັດ 20 ເຜື່ອໄວ້. ແມ່ນໆໆ ເຜື່ອໄວ້ ແມ່ນແລ້ວ. ແມ່ນ ເຜື່ອເພິ່ນກຽນ ຫຼືວ່າ 3 ແມັດ 50 ນີ້ມັນກໍຊິສູງໂພດ. 3 ແມັດ 50 ພໍດີເລີຍ. ກໍຊິຖາມເພິ່ນຫັ້ນແຫຼະວ່າມັນຕົ້ນເທົ່າໃດ. ທີ່ເຮົາເຄີຍສັ່ງເຄີຍຜ່ານມາ ກໍເຫັນເຂົາວ່າແສນເພິ່ນສັ່ງນີ້ກໍບໍ່ເກີນຕົ້ນລະ 300,000 ຫຼືຄັນວ່າສັ້ນກວ່າຫັ້ນກໍ 200,000. ຂ້ອຍເຄີຍເຮັດແຕ່ກ່ອນນະ ກໍຖາມເບິ່ງເພິ່ນເນາະ. ອັນນີ້ເທົ່າໃດເກາະ? 300,000. 300,000 ອັນນີ້ 2 ແມັດປາຍ ແມ່ນບໍ່? ແມ່ນ ອັນນີ້ຄື 2 ແມັດປາຍ ແຕ່ວ່າ 3 ແມັດກວ່າໆ ກໍຢູ່ໃນລະຫວ່າງນີ້ແຫຼະ ແຕ່ວ່າອັນນີ້ມັນເຮັດຕ່ຳຫັ້ນນະ ກໍເລີຍວ່າ ອັນນັ້ນນີ້ເຮົາເປັນເສົາຕໍ່ເນາະ ມັນກໍຊິປະມານ 3 ແມັດ 20 3 ແມັດ 20 ເພື່ອເຮົາເພິ່ນບັກເພິ່ນຫຍັງເນາະ. ແມ່ນໆ 3 ແມັດ 50 ແຫຼະ ສັ່ງເພື່ອມ້ຽນ ເພາະວ່າເຮືອນສອງຫ້ອງ ເຮືອນຫົກຕົ້ນນີ້ ສູງຫຼາຍມັນກະບໍ່ງາມ ເອົາພໍດີງາມທາງເທິງຫັ້ນນະ. ຄືເສົາທາງລຸ່ມເຮົາຍັງວ່າເພື່ອເຮົາຝັງ ເພື່ອເຮົາອັນ ແມ່ນ ກໍ່ແອວມັນເນາະ ຝັງດິນ ບາງທີກໍ່ແອວຂຶ້ນອີກເດ້. ນັ້ນແຫຼະ ເພາະວ່າຕ້ອງມີແອວ ມີຫຍັງເທພື້ນເທຫຍັງນຳເນາະ. ມີລະບໍ່ແບບເພິ່ນມາ? ແຕ່ວ່າທາງແມ່ຮັກ ທາງນ້ອງເບີຍເພິ່ນກໍສົ່ງແບບມາແລ້ວ. ໂອ້ ແຕ່ວ່າຊ່າງລາວນີ້ບໍ່ຮູ້ວ່າເພິ່ນ ເພິ່ນຊິເຮັດເປັນຫຼືບໍ່? ຮະ? ເພິ່ນຊິເຮັດເປັນຫຼືບໍ່ ວ່າຊັ້ນຊະ. ແມ່ນແຫຼະ ແບບກະມີແລ້ວ ເພິ່ນສົ່ງມານະ ເພິ່ນວ່າຢາກໃຫ້ເຮັດແບບຊີ້ນະ. ໂອ້ ຈຸດປະສົງຂອງເພິ່ນນະມັກແບບນີ້. ແຕ່ກໍຕ້ອງຫາຊ່າງທີ່ເກັ່ງໆແດ່ຫັ້ນແຫຼະເນາະ. ກະເອົາ ແບບວ່າເຮົາກະ ນີ້ກະບໍ່ໄດ້ຍາກເດ້ ກະສະໄຕລັກສະນະແບບນີ້. ໂອ້ ມັນກະບໍ່ຢາກເຫັນຄັກເນາະ ມັນຈັ່ງໃດບຸ. ຊິດຶງມາຈອງກ່ອນ. ແບບເຮືອນຂອງນ້ອງອາເບີຍ ທາງບ່າວພອນນະ. ເປັນຈັ່ງໃດ? ລາວເຄີຍເຫັນຢູ່ບໍ່? ລາວນີ້ເຄີຍເຫັນຢູ່ບໍ່ເບີຍ? ເຄີຍເຫັນຢູ່ບໍ່ແບບເຮືອນເຈົ້າ? ເພິ່ນເປັນສົ່ງເປັນວິດີໂອມານະ ກໍເລີຍແບບເປັນລັກສະນະ. ໂອ້ ນີ້ເດ້ ນີ້ເດ້ ໂອ້ ເຫັນແລ້ວ. ໂອ້ ເປັນເຮືອນສອງຊັ້ນ ນີ້ກໍງາມຢູ່ເດ້ເນາະ. ເອີ ລັກສະນະແບບນີ້ລະ. ງາມບໍ່ເບີຍ? ຮະ? ງາມຢູ່. ງາມບໍ່? ແບບນີ້ງາມກວ່າເນາະ. ແມ່ນ. ປະມານ 5 ຄູນ 8 ເພິ່ນວ່າ. ເພິ່ນວ່າບໍ່? ໂອ້ 5 ແມັດຄູນ 8. ກໍບໍ່ໃຫຍ່ປານນັ້ນເນາະ. ກໍໂອເຄ ພໍດີຢູ່ກັບຄອບກັບຄົວ ເພາະວ່າມັນມີແຕ່ຫ້ອງນອນເດ້ເນາະ ນອກນັ້ນກໍ ໂອ້ ງາມເດ້ນະ. ເອີ ໄດ້ເຮືອນງາມເດ້ນີ້. ປະມານນີ້. ເອົາ ມື້ນີ້ວັນພະພີ່ນ້ອງເອີຍ ຄ້າຍໆຄົນອັນຜູ້ສາວອົກຫັກບໍ່ ຫັກອົກບໍ່ ຄືເຮັດແບບຊີ້ ເອົາຢູ່ບໍ່ກະໂຕກ? ຫຶ? ບໍ່ເອົາ? ບໍ່. ເອົາຄືນເມືອໄດ້ຊະ. ໂດຍ. ຄັນວ່າເອົາ ບໍ່ໄດ້ຢາກໄດ້ຫຍັງ ເຜີໆ ກະໂຕກກໍບໍ່ໄດ້ມີນະ. ຮະ? ກະໂຕກທາງນ້ອງເບີຍກໍບໍ່ໄດ້ມີ. ອັນນັ້ນແຫຼະ ວ່າຖ້າລາວບໍ່ເອົາໄດ້ຊິເອົາຄືນເມືອບັດນີ້. ກະໂຕກ ແລ້ວກໍແນວອັນນ່າ ສວາຍເຂົ້າ ກະດ້າມ. ແບບນີ້ຍັງດີກວ່າ. ໃສ? ໃສ? ໄປສົ່ງມາໃໝ່ບໍ່? ເພິ່ນ ແມ່ບໍ່ສົ່ງມາໃໝ່? ເພິ່ນສົ່ງມາແຕ່ ໂອ້ ເບິ່ງຫາມາເບິ່ງນະ. ໂອ້ ໃສ່ເອົາອອກມາ. ເອີ ເຮັດພາບ ເຮັດເປັນພາບໃຫຍ່ກວ່ານີ້ນະ. ຈະມັກແບບໃດຊະ? ບໍ່ຈັກ. ເບິ່ງ ເອົາໃຫຍ່ທຳມະດາ ອັນນັ້ນກໍໄດ້. ໂອ້ຍ ຄືມາດຳແທ້ບັດນີ້. ໂອ້ ເຮັດໄດ້ບໍ່ພອນ? ເຈົ້າເບິ່ງດູ. ເບິ່ງ ຊຸມໂມເດີນນະຫວາ. ເດ້ ໜ້າຈໍມັນຢາກເສຍແລ້ວຫວາ ໂທລະສັບໂຕນີ້. ລາວໄປປ່ຽນ ໄປປ່ຽນມື້ວານນີ້ບໍ່ແມ່ນບໍ່? ອັນນີ້ແຈ້ງນະ. ເອີ ນີ້ເດ້. ໂອ້. ແຕ່ເຮົາບໍ່ມັກລຸ້ນ ເຮົາມັກລຸ້ນໃໝ່ເບິ່ງ. ເອີ ບໍ່ງາມປານໃດອັນນີ້ນະ. ບໍ່ງາມ. ຕາມທີ່ລາວສົ່ງມາໃຫ້ບ່າວພອນນະງາມແລ້ວ. ແມ່ນ ໂຕທີ່ເຈົ້າໃຫ້ເບິ່ງກີ້ນີ້ເນາະ. ເອີ ງາມໃດ໋ ແຕ່ວ່າບໍ່ຮູ້ທາງບ້ານເຮົາຊິເຮັດເປັນຫຼືບໍ່ເນາະ. ໜ້າຈະເປັນນະ ຖ້າວ່າຊ່າງເຂົາເຈົ້າເກັ່ງໆ. ແມ່ນ ຊ່າງຜູ້ທີ່ມາເຮັດກະເທີບນີ້ ຖືວ່າໂອເຄຢູ່ໄດ໋. ເອີ ເຮັດຫຼາຍຮູບແບບ. ເອົາຜູ້ທີ່ນັ້ນແຫຼະ ເບິ່ງໄປຫັ້ນແຫຼະ ເພາະວ່າທາງຂ້ອຍກະມີສ່ຳນັ້ນແຫຼະ ແຕ່ບໍ່ຮູ້ວ່າຊິມີຫຍັງອີກ ຂ້ອຍກະຍັງບໍ່ຮູ້. ໂອ້. ແມ່ນບໍ່? ອັນດຽວກັນບໍ່? ຫຶ? ມາພີ້ ຊິເອົາອັນນີ້ໃຫ້ ມານັ່ງຢູ່ພີ້. ປ້າເທີ ຮ້ອນອີ່ຫຼີ. ນັ່ງລົງພີ້ ບໍ່ນັ່ງເທິງໄດ້ພະລາດ. ຫຍັບລົງມາ. ໃຜ ເຂົາວ່າສັນຍາບໍ່? ທີ່ມາຢູ່ທາງພີ້ລະ ແມ່ນຫຍັງ? ສາມ. ແລ້ວວ່າບໍ່ຮູ້ນະ ເບິ່ງ ຈັກວ່າບໍ່ໄດ້ອາບນ້ຳ ຈັກຫຍັງຊຸດນີ້ແຕ່ວານນີ້. ກະລະມັງ ເຮົາບໍ່ແມ່ນກະຊາມ. ກະຊາມມາໃຫ້ເຈົ້າໝ່າເຂົ້າ. ອັນນີ້ນະ ຖ້ວຍ ໃສ່ຖ້ວຍເດີ. ກວບຖ້ວຍກວບຫຍັງໃສ່ເດີ. ໂດຍ. ນັ່ງຈົບດີແດ່ ຈະໄປກຽດແຂ້ງກຽດຂາ ເພິ່ນເບິ່ງທົ່ວໂລກ. ເອີ ນັ່ງຈົບງາມ. ອັນນີ້ເຈົ້າເອີ້ນຫຍັງ? ກະເຕາະ. ກະເຕາະ. ເອີ ໃສ່ຖ້ວຍລ້າງແລ້ວກວບໄວ້ ມັນເປັນລະບຽບ. ຄັນຊິຊື້ໃຫຍ່ກວ່ານີ້ ມັນຊິເຕັມເຮືອນນ້ອຍເຈົ້າ. ອັນນີ້ເດ້ຊະ? ກະໂຕກ. ເອີ ບໍ່ໂຕງກິນ. ໂດຍ. ເອີ ຊື້ມາໃຫ້ເທື່ອລະຊ່ຳນີ້ກໍ ອັນນີ້ໄວ້ໝ່າເຂົ້າ ໃຄກວ່າເຈົ້າຊິມາຊິຄຸ. ກະຊາມ ກະລະມັງລະ. ກິນກັບຫຍັງເຂົ້າເຊົ້ານີ້? ກິນກັບທອດໄຂ່. ກັບທອດໄຂ່. ໃຜທອດ ເຈົ້າບໍ່? ແມ່ນ. ທອດເປັນປ່ຽງບໍ່? ຄືທອດຄືເປັນນ້ຳ? ແກງໄຂ່. ຫຶ? ແກງເອົາ. ແກງໄປໄດ້ເຮີ້ຍ. ແກງໃສ່ນ້ຳມັນ. ຫຶ? ມັນບໍ່ເປັນທອດກໍແກງແຫຼະ. ເອົ້າ ໄດ້ວ່າບໍ່ເປັນທອດ ວ່າທອດຄືມື້ນະ ທອດບໍ່ເປັນ? ເປັນ. ເອົ້າ ແກງກໍແກງ. ຊື້ກະໂຕກັບຕະກ້າອັນນີ້ມາໃຫ້ເພິ່ນ. ລົດຖີບລົ້ມມື້ເຊົ້ານີ້ ເຈັບຫຼາຍເຕີບ. ຮະ? ໂສ້ຕົກມັນລົ້ມ. ເອົ້າ ຂ້ອຍເບິ່ງເຈົ້າຂີ່ ຂ້ອຍກໍວ່າຈະມີຢູ່ຈັກມື້ໜຶ່ງເຈົ້າຊິພາມັນລົ້ມ ເຈີດໃຕ້ເຈີດເໜືອ. ໂສ້ມັນຕົກ. ໂສ້ມັນຕົກ ໂສ້ມັນຕົກແລ້ວມັນຂັບເອົາໄວ້ບາດດຽວ. ໂອ້ ໂສ້ມັນຍານບໍ່? ແມ່ນ. ຄືບໍ່ໃຫ້ບ່າວອັນນັ້ນລາວເຄັ່ງໃຫ້ ບ່າວຫຍັງທີ່ລາວແປງໂສ້ ໝົດເລີຍຕີນເຮົານີ້. ໂອ້ ເຈັບຢູ່ບໍ່ລະ? ກໍບໍ່ໄດ້ເຈັບແລ້ວ ຊິຄັນໆ. ຢ້ານວ່າອັນນັ້ນບໍ່ເຈັບເນາະ. ໂສ້ຕົກແລ້ວມັນເຂົ້ານຳຫົວນະ ຕີນຫຼັງມັນບໍ່ປິ່ນເລີຍ ແບບມັນຈອດບາດດຽວເລີຍ ຈຶກຂາບາດດຽວ. ໂສ້ມັນຍານ ໂສ້ມັນຍານແລ້ວ ໃຫ້ລາວເຄັ່ງໃຫ້. ລົດຈັກຄືກັນ ເປັນຕາອັນຕະລາຍ ລົດຈັກກະຫັນໂສ້ຕົກ ມັນຊິເກາະກັບສະເຕີ ມັນຊິລົ້ມບາດດຽວ. ມັນຫຍັງຄືກັນຫັ້ນແຫຼະເຮີ້ຍ ມັນນັ້ນມັນກະອັນຕະລາຍເບິດຫັ້ນແຫຼະ. ມັນກະທຸກແນວ ທຸກແນວມັນເປັນໄງ ມີແຕ່ຫາລະມັດລະວັງເອົາ. ລົດຫຍັງຄືກັນ ລົດໃຫຍ່ຄືກັນ ຖ້າວ່າມັນເປັນນະ. ດຽວນີ້ຍັງຈຸກຢູ່ໃດ໋ ມຸມນີ້ ຍັງຈຸກຢູ່. ແມ່ນ. ເອົາລົງແຮງອີ່ຫຼີນີ້. ແມ່ນ. ອັນນັ້ນບໍ່ຈັກໜ້າບູດ. ຍັງໄດ້ຍິນຢູ່ ຈຸກຢູ່ນີ້ ມັນເຮັດຄືກັບມີຫຍັງແທງໃສ່ ແບບຈັກກະລິກເລີຍ. ແມ່ນ. ມີຄົນເຫັນຢູ່ບໍ່? ເຮົາໂຄ້ງລົດຖີບເອົາໄວ້ເລີຍ. ນັ້ນແຫຼະ ໂຕເຂົາຂີ່ໄວເຮີ້ຍ. ບໍ່ໄດ້ໄວປານໃດ ມັນລົງຄອຍໂຕຫັ້ນ ເຮົາວ່າຊິຈັບເບກ ເພາະວ່າໂສ້ຕົກຫຼຸດບາດດຽວ ອ້າ ຖາກ ສັກກະລິກ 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 ບຸ້ມເລີຍຕິ. ແມ່ນ. ບໍ່ມີໃຜເຫັນຕິຕອນລົງຫະ? ເຫັນນັ້ນແຫຼະ. ໃຜເຫັນ? ເຂົາເຈົ້າຢູ່ຮ້ານ ຮ້ານຄ້າ. ເຂົາບໍ່ວ່າເຈັບບໍ່? ເຂົາບໍ່ວ່າບໍ່? ລົດຈັກໄປຕາມຫຼັງ ເກືອບລົດຈັກຢຽບຊ້ຳ. ເກືອບກໍຢຽບຄໍ ຄ່ອຍໄປຄ່ອຍມາແລ້ວເຮີ້ຍ. ມື້ນີ້ທາງພໍ່ບ້ານລາວວ່າລາວຊິມາອີກແລ້ວ ມື້ນີ້ລາວຊິມາໃຫ້ເພິ່ນນັ້ນໄຟເຈົ້າຫັ້ນແຫຼະ. ຄັນວ່າເພິ່ນມາກໍຟັງເບິ່ງວ່າຊິເອົາເງິນໃຫ້ເພິ່ນໄປຊື້ກົງຕອກກົງເຕີ. ແມ່ວ່າພະຍາຍາມ ຄັນເຈົ້າໄດ້ຕິດຕໍ່ໄປທາງແມ່ເຈົ້າຫາຖາມເພິ່ນວ່າມີຊື່ເຈົ້າບໍ່ໃນສຳມະໂນ ຢາກໃຫ້ເພິ່ນກັອບປີ້ເດີຫຼະເດີ. ເຮັດຈັ່ງໃດວະ ໃຫ້ເພິ່ນແບບວ່າ ໃຫ້ເພິ່ນມີຄົນໃກ້ຫັ້ນນະ ໃຫ້ເພິ່ນຖ່າຍ ໃຫ້ເພິ່ນຖ່າຍຄັກໆແຫຼະ ໃຫ້ເພິ່ນໄປກັອບປີ້ຢູ່ໃນຮ້ານ ແລ້ວໃຫ້ເພິ່ນຝາກມາ ແລ້ວໃຫ້ ຄັນວ່າເພິ່ນຊິຝາກມາແລ້ວ ມີບໍ່ບ່ອນຝາກຢູ່ພີ້? ມີບໍ່? ນັ້ນລະ ນັ້ນລະ ໃຫ້ເພິ່ນຝາກມາໃຫ້ເດີ ແລ້ວເຈົ້າລອງຕິດຕໍ່ເບິ່ງວ່າໃຫ້ໄປກັອບປີ້ສຳມະໂນ ເຮົາຈັ່ງຊິໄດ້. ຄັນເຈົ້າເຮັດໃໝ່ຢູ່ພີ້ແລ້ວມັນກໍຊິຊ້ານະ ມັນຊິຊ້າເດີ. ເຈົ້າລອງເບິ່ງເດີ ເຈົ້າຄິດເບິ່ງດູ ມີບໍ່ເບີຕິດຕໍ່ຄົນໃກ້ຄົນຄຽງຫັ້ນນະ? ມີຢູ່ ເຮົາວ່າໂທຫາອ້າຍເຮົາ. ເຈົ້າໂທຫາອ້າຍເຈົ້າກໍໄດ້ ວ່າໃຫ້ເພິ່ນໄປກັອບປີ້ແລ້ວໃຫ້ຝາກມາເດີ ເພາະວ່າທີ່ເພິ່ນຊິເອົາໄຟມານີ້ຄືກົງເຕີສຳລອງ ບໍ່ແມ່ນຂອງຊື່ເຈົ້າຫັ້ນນະ ເດີລະເດີ. ມັນຊິເປັນຊື່ ມັນເປັນຂອງສຳລອງ ເປັນຂອງລວມ ທາງພໍ່ບ້ານເພິ່ນໄປຂໍໃຫ້ມາໃຊ້ກ່ອນ. ໂຕຂອງແທ້ເຈົ້ານະຕ້ອງໄດ້ຊື່ເຈົ້າໄປລົງ. ຄັນຊິໄປເອົາຢືມຊື່ຜູ້ອື່ນນະ ມັນຢືມໄດ້ ແຕ່ຢ້ານບັດອະນາຄົດເຈົ້າຂ້າງໜ້າແຫຼະ ມັນຊິມີບັນຫາ ເອົາຊື່ຄົນອື່ນ ຕ້ອງເປັນຊື່ເຈົ້າ. ຊື່ເຈົ້າໂລດແຫຼະ. ຊື່ແມ່ມັນກໍໄດ້ ເທື່ອບັດແມ່ບໍ່ໄດ້ມາເດ້. ອັນນີ້ເພິ່ນຊິເສຍເງິນນະ ເພິ່ນຕ້ອງ ທ້າວອາເບີຍ ຢູ່ບ້ານນີ້ບ້ານນີ້ ເພິ່ນຊິ ເວລາເຈົ້າຊິເສຍເງິນຫັ້ນເດ້ ມາຕໍ່ໄປອະນາຄົດຂອງເຈົ້າພາຍພາກໜ້າ ເພື່ອວ່າເຮືອນຊານຂອງເຈົ້າ ເພື່ອມີຜູ້ໃຫຍ່ເຮັດໃຫ້ແລ້ວ ແລ້ວກະ ຫຼັງຈາກເຮືອນຊານແລ້ວ ແລ້ວເຮົາກໍໄປຫາເຮັດວຽກເຮັດງານ. ຕອນນີ້ນະ ທາງນ້ອງເພິ່ນຍັງໄປບໍ່ໄດ້ດອກ ເພາະວ່າຍັງມີທີມງານເຂົ້າມາຫາຢູ່ ນ້ອງເພິ່ນກໍຕ້ອງຢູ່ນີ້. ແລ້ວ ແມ່ນ ເຈົ້າໂທຫາອ້າຍ ເຈົ້າລອງໂທເບິ່ງດູຫາ ລອງໂທຫາລາວເບິ່ງດູ. ພີ່ນ້ອງເອີຍ ເພາະວ່າທາງນ້ອງອາເບີຍໂທໃສ່ອ້າຍເພິ່ນຍັງບໍ່ຕິດຢູ່ວ່າຊັ້ນ. ຕິດ ບໍ່ມີໃຜຮັບສາຍເລີຍ. ບໍ່ມີໃຜຮັບສາຍ ຫຼືວ່າເຂົາວ່າງ ເຂົາບໍ່ຮູ້ຈັກວ່າເຮົາມີພາລະຕອນນີ້. ບໍ່ເປັນຫຍັງ ບັດເພິ່ນຕິດຕໍ່ມາແລ້ວບອກເພິ່ນ ແລະກັອບປີ້ ແລ້ວກໍຝາກມາ ມັນຈັ່ງໄວເດີ. ໂດຍ. ກໍໃຫ້ເພິ່ນເບິ່ງກ່ອນ ກ່ອນຊິໄປກັອບປີ້ ມັນມີຊື່ເຈົ້າບໍ່? ຖ້າວ່າບໍ່ມີ ມີຊື່ເຮົາຢູ່ຫັ້ນນະ. ອໍ ເຮົາຖ່າຍມາຢູ່ ມາຫັ້ນ ແຕ່ຫາກມັນມົວ ອັນນັ້ນ ມັນບໍ່ຢາກເຫັນ ແລ້ວມັນຖ່າຍບໍ່ແຈ້ງ. ບໍ່ໄດ້ວ່າບໍ່ຢາກມົວ ບໍ່ມົວເລີຍ ບໍ່ເຫັນຫຍັງເລີຍ ບໍ່ມົວ. ໂອ້ຍ ຖ່າຍຮູບມາບໍ່ໄດ້ເລື່ອງເລີຍ ມົວແບບຖ່າຍກະດາດລ້າໆເລີຍ ຖ່າຍກະດາດລ້າໆ ບໍ່ໄດ້ເລື່ອງເລີຍ. ກ້ອງເຮົານີ້ມັນຈັກມົວນີ້ ມັນບໍ່ແມ່ນ ເຈົ້າ ເຈົ້າ ເຮົາຖ່າຍພັດຖ່າຍແຕ່ເຊົ້າຊ້ຳ ແຕ່ 5 ໂມງເຊົ້າ. ເຮົາຕ້ອງແບບມັນລຽບໆ ແລ້ວເຮົາຕັ້ງໃຈຖ່າຍ ແລ້ວມັນກໍແຈ້ງ ມັນກໍແຈ້ງມາ. ເອົາ ມື້ນີ້ຊື້ອັນນີ້ມາໃຫ້. ໂດຍ. ຂອບອົກຂອບໃຈຜູ້ໃຫຍ່ເພິ່ນນີ້ລະ. ໂດຍ. ແມ່ນໃຜ ຊື່ໃຜ? ຜູ້ເພິ່ນເຄີຍຊື້ສຽມມາໃຫ້ເຈົ້າຫັ້ນແຫຼະ ແມ່ພອນ. ແມ່ພອນ. ເອົາ ຜູ້ເພິ່ນຊິເອົາໄຟເຂົ້າໃຫ້ເຈົ້າຫັ້ນແຫຼະ. ຂອບໃຈເດີແມ່ພອນ ຂໍໃຫ້ເພິ່ນ ຈົ່ງມີແຕ່ສຸຂະພາບແຂງແຮງ ເວົ້າລັດໄປເລື້ອຍໆ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ທາງແມ່ພອນເພິ່ນກໍທີ່ມາຊ່ວຍອາເບີຍນີ້ ກໍອາເບີຍບໍ່ມີຫຍັງຊິຕອບແທນບຸນຄຸນ ຂໍໃຫ້ເພິ່ນກິນບໍ່ບົກ ຈົກບໍ່ລົງ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ສາທຸ. ໂດຍ. ເຮົາບໍ່ຢາກຄ່ອຍເວົ້າ ເດ້ ຈັກຄວາມເວົ້າຢູ່ເດ້ ເວລາອວຍພອນໃຫ້ເພິ່ນຕັ້ງໃຈ ບໍ່ໃຫ້ເຮັດຫຼິ້ນ ເພາະວ່າເພິ່ນຊ່ວຍເຮົາມານີ້ ເງິນເພິ່ນກະຫາລຳບາກຄືກັນເດ້. ໂດຍ ຄືເຮົານີ້ແຫຼະ ເຮົາຍັງຫາບໍ່ໄດ້. ເດ້ ອີແມ່ສົ່ງມາ. ເພິ່ນສົ່ງມາບໍ່? ບໍ່ແມ່ນ. ພີ່ນ້ອງເອີຍ ຄລິບນີ້ກໍເອົາສ່ຳນີ້ກ່ອນ ດຽວຖ້າເພິ່ນຕິດຕໍ່ທາງອ້າຍເພິ່ນໄດ້ແລ້ວ ຈັ່ງວ່າກັນອີກເທື່ອໜຶ່ງເນາະ. ດຽວທາງສະບຸນຊິໂທຫາທາງໃນບ້ານເພິ່ນກ່ອນ ເພິ່ນບອກວ່າຖ້າມາຮອດແລ້ວບອກເດີວ່າຊັ້ນ. ໃຫ້ມັນແດດອ່ອນໆກ່ອນຈັກໜ່ອຍ ພັດລາວມາຄືມື້ນະ ປາດໂທ້ ກຳລັງຮ້ອນພີ່ນ້ອງເອີຍເນາະ. ສຳລັບຄລິບນີ້ ຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍໃຫ້ກຳລັງໃຈຄືເກົ່າເດີເນາະ ວ່າທາງສຳມະໂນຄົວຂອງນ້ອງອາເບີຍຊິເປັນຈັ່ງໃດພີ່ນ້ອງເອີຍ ເພິ່ນຊິສາມາດກັອບປີ້ສົ່ງມາໃຫ້ໄດ້ບໍ່? ເພາະວ່າເພື່ອຊິລໍໃຫ້ເພິ່ນເຮັດໃໝ່ນີ້ກະ ມັນກະຊິຊ້າແດ່ ແຕ່ໂຕນີ້ຖ້າເພິ່ນໄດ້ກັອບປີ້ ຖ້າວ່າມີກະບໍ່ເກີນ 3 ມື້ ແມ່ນວ່າຮອດເນາະ. ເພາະວ່າເຮົາກະເຄີຍຝາກເຄື່ອງຝາກຂອງຢູ່ ຢູ່ນີ້ມີຂົນສົ່ງເນາະ ຂົນສົ່ງຫຍັງຢູ່ນີ້ ອະນຸສິດມີບໍ່? ມີ. ຢູ່ໃນນີ້ໄດ໋ ຢູ່ໃນອັນຕະຫຼາດນີ້ໄດ໋. ໂອ້ ຖືວ່າດີເລີຍ ເປັນການດີພີ່ນ້ອງເອີຍເນາະ. ພໍ້ກັນຄລິບໜ້າເດີພີ່ນ້ອງ ຄລິບນີ້ໄປກ່ອນ ສຳບາຍດີ. ສະບາຍດີ.